ວ້ເຮັດນ້ຳປັ່ນນີ້ຄັກເດ້ພີ່ນ້ອງເນາະ. ລົງມາແລ້ວມັນຊ້ຳ ຂາຍລູກລະ 10 ບາດ 15 ບາດ ຂຶ້ນໄປພຸ້ນແຫຼະ. ເຄີຍໄປນຳເພິ່ນຢູ່ພີ່ນ້ອງເນາະ ໄປບ້ານອ້າຍໂມນັ້ນ ສາມສີ່ຮອບແລ້ວ ໄປນຳລຸງເພິ່ນ. ປາໂທ້ ເຮັດວິຊ່າງອັນນີ້ ທອດຂະໜົມກ້ວຍ ຜ່າຢູ່ບໍ່ກ້ວຍນັ້ນ? ຜ່າແຕ່ວ່າຈັບດີເດ້ ຊິໄດ້ໄລ່ຄຸບເອົາໄດ້ຫາ. ເອົາ ພີ່ນ້ອງເນາະ ເປີດຄລິບເປີດພາບມາ ກະຢູ່ບ້ານຊ່ອງຄືເກົ່າພີ່ນ້ອງເອີຍເນາະ. ເອົາ ລົມໂວຍໆ ຢູ່ບ້ານເຮົາກໍໄດ້ເນາະ. ອຶມຄຶມຢູ່ພີ່ນ້ອງເນາະ. ເອົາ ງຽບຈີຫຼີ ມື້ນີ້ທັງລູກສາວກັບທັງແມ່ເພິ່ນກະໄປແຫຼະພີ່ນ້ອງເນາະ ໄປຂາຍເຂົ້າຂາຍຂອງເນາະ. ເອົາ ເລີ່ມຕົ້ນລອງຂາຍເບິ່ງພີ່ນ້ອງເນາະ. ໃສລະ ຂາຍລູກຊີ້ນ ໜຶ່ງລູກຊີ້ນວ່າຊັ້ນຊະເນາະ. ເອົາ ເຮັດເລັກໆນ້ອຍໆ ກໍລອງເຮັດເບິ່ງ ດີກວ່າບໍ່ໄດ້ເຮັດ ລົງມືເຮັດ ລົງມືທຳ. ໃສ່ ອຶບ ເອົາ ນີ້ ມື້ນີ້ຊິເອົານີ້ອອກໄປຝາກທາງປ້າລຸງກ່ອນ ຂອງຝາກຈາກອາຍະກັບພໍ່ຕູ້ເນາະ. ໃສ່ລະ ມີດກ່ອນ ມີດກ່ອນ. ມີດ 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 ເຫັນຢູ່ບໍ່ລະພີ່ນ້ອງ ປ້າລຸງເຮົາ. ເອົາເນາະ ອຶບ ຂໍອະນຸຍາດຈັກບາດກ່ອນ. ອຶບ ໂອ້ຍ ລົມພີ່ນ້ອງເນາະ. ຂອງຝາກຈາກນ້ອງ ບ້ານນ້ອງຕົ້ນກ້າໄດ໋ພີ່ນ້ອງ ຕົ້ນກ້ວຍ ກ້ວຍພີ່ນ້ອງເນາະ. ເອົາ ສະຫວັດດີ. ທັກທາຍເດີພີ່ນ້ອງເດີເນາະ ກາບທັກທາຍສະບາຍດີ ຜູ້ໃຫຍ່ໃຈດີ ແລະ FC ເບິດທຸກທ່ານທີ່ເຂົ້າມາຮັບມາຊົມຊ່ອງຢູທູບບ່າວເຜິ້ງເຄີຍຫຼາຍຄືເກົ່າພີ່ນ້ອງເນາະ. ບໍ່ວ່າຝັ່ງໄທຝັ່ງລາວ ແລະກະທັງຝັ່ງຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບບ່າວເຜິ້ງເຄີຍຫຼາຍເຊັ່ນເຄີຍພີ່ນ້ອງເນາະ. ນີ້ເປີດຄລິບເປີດພາບມາກະຢູ່ບ້ານຊ່ອງເຮືອນຊານນີ້ແຫຼະເນາະ. ລົມອູ້ ລົມແຮງຊ້ຳ ໜ້າແຕກເບິດແລ້ວບໍ່ຈັກ ລູກສາວກໍໄດ້. ນີ້ກ້ວຍເນາະ ຍັງບໍ່ທັນສຸກອີກຈັກໜ່ອຍ. ແຕ່ເພິ່ນບົ່ມໄວ້ແຕ່ເຫິງ ມັນຍັງບໍ່ທັນສຸກ ມັນບໍ່ແກ່ໄປຈັກເນາະ. ແກ່ຫັ້ນແຫຼະ ເພິ່ນເລືອກແຕ່ຫວີໃຫຍ່ໆເດ້ໃຫ້ນີ້ເນາະ. ນີ້ກ້ວຍໂຕນີ້ ກ້ວຍໂຕນີ້ຂາດນີ້ ໃຊ່ລະ ອັນນີ້ນະໃກ້ຊິສຸກແລ້ວພີ່ນ້ອງ. ກ້ວຍເລັບມືນາງເພິ່ນວ່າເນາະ ເອົາໄປຝາກປ້າເຊີ ປ້າໃຫຍ່ ປ້າເຕີເນາະ. ໂອ້ໂຫ ຢາກຄືອັນຊົງຜົມອັນຜີງູຫັ້ນນະພີ່ນ້ອງເນາະ. ຕາຢ້ານນະ ຢາກຄືພືດພັນຢູ່ໃນໂລກຈິນຕະນາການເລີຍຫັ້ນນະ. ເດ້ໆ ສຸກແລ້ວ ສຸກແລ້ວ. ກ້ວຍນີ້ສຸກແລ້ວ. ນີ້ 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 ນິ້ມໆ ນີ້ ໄວ້ເຮັດນ້ຳປັ່ນນີ້ຄັກເດ້ພີ່ນ້ອງເນາະ. ລົງມາແລ້ວມັນຊ້ຳ ຂາຍລູກລະ 10 ບາດ 15 ບາດ. ກ້ວຍໃນເຊເວັ່ນ ກ້ວຍນີ້ ຈະກ້ວຍຫຍັງພີ່ນ້ອງເນາະ ຄອມເມັນມາບອກທາງບ່າວເຜິ້ງນີ້. ປ້າລຸງ FC ເພິ່ນກໍຄອມເມັນມາບອກແລ້ວພີ່ນ້ອງ ຈື່ຈຳບໍ່ໄດ້. ໃກ້ແລ້ວ ໃກ້ຊິສຸກແລ້ວ. ໃຊ່ ທາງຍ່ານ້ອງອິນເຕີ ຫຼືວ່າແມ່ບ່າວເຜິ້ງກໍໃຫ້ພາລູກມາຫຼິ້ນນຳອີກແຫຼະເນາະ ກໍຄືຊິຍັງບໍ່ວ່າງ. ອັນນີ້ໃກ້ຊິສຸກແລ້ວ ເອົາລົງໄປ ອັນນີ້ເອົາໄປໃຫ້ປ້າລັດ ແມ່ນ້ອງອິນເຕີກິນຢູ່ພຸ້ນກໍໄດ້. ນີ້ປ້າໃຫຍ່ ປ້າເຕີ ປ້າໃຫຍ່ນີ້ ເອົາ ສຸກແລ້ວບໍ່ນີ້? ຍັງ. ດຽວໄວ້ໃຫ້ນ້ອງອິນເຕີກິນຢູ່ເຮືອນ ໃກ້ຊິສຸກແລ້ວເນາະ. ອັນນີ້ນ້ອງອິນເຕີ ເອົາ ເພື່ອເອົາມືໃຫ້ທາງແມ່ໃຫຍ່ບ້ານເນາະ. ເນາະ ອັນນີ້ ເອົາ ໃສ່ ເອົາໄດ້ໃສ່ ເອົາບໍ່ ບັກກ້ວຍໄວ້ກິນນີ້ ເອົາໄວ້ກິນເດີເຈົ້າເດີ. ເອົາ ອັນໜຶ່ງເນາະ. ໄດ້ຫຍັງຫັ້ນນະ? ໂອ້ ໄປເອົາບັກຂາມສົ້ມມາກິນ ເອີຍ ບັກຂາມຫວານ ກໍແລ້ວແລ້ວ. ຮະ? ປາແດກຄືຕວງແທ້ນີ້ ລາຍແຕກສວດໆ ບາດນີ້ ຕາຍຄັກ. ຂອງບ່າວທອງຊາເດີ ຂອງເຈົ້າເດີ ເດີ. ເອີ ຊິເອົາໄປໃຫ້ທາງ ໃສລະ ຂອງປ້າໃຫຍ່. ອັນນີ້ປັດເຕີ. ອ້າວ ປັດເຕີນີ້ ໃສ່ ເອີ ອັນນີ້ຂອງປັດເຕີປ້າໃຫຍ່ ຍັງບໍ່ພູດ. ອັນນີ້ເອົາໄປໃຫ້ເພິ່ນກິນຢູ່ເຮືອນເຈັດ. ອັນນີ້ເອົາໃຫ້ນ້ອງອິນເຕີນີ້. ໃສ່ລະ ອັນ ຫາກະມາແຕ່ເຮືອນປ້າບໍ່? ປ້າເຕີ ປ້າລັດນະ. ນີ້ໃຫ້ບ່າວທອງຊາເມືອກິນເດີ ຂອງເຈົ້າ. ກ້ວຍຫອມກັບກ້ວຍ ອັນນີ້ ຈັກກ້ວຍອີ່ຫຍັງ ກ້ວຍນີ້ເອີ້ນບໍ່ຖືກເລີຍ. ໄປ ໄປແລ້ວ ບາດນີ້ລົງລຸ່ມໄປຂຶ້ນເຮືອນປ້າກ່ອນເດີ. ໄປພີ່ນ້ອງ ພຸ້ນແຫຼະ ພົບພໍ້ກັນຢູ່ເຮືອນປ້າລັດເນາະ ແລ້ວກໍຈຶ່ງແລ່ນລົງມາຫາປ້າເຕີກັບປ້າໃຫຍ່ເພິ່ນເນາະ. ພີ່ນ້ອງເນາະ ພຸ້ນແຫຼະ ຕັດພາບຕັດຊ່ອງໄປພົບພໍ້ກັນຢູ່ ເບິ່ງແມ່ນ້ອງອິນເຕີເພິ່ນຂາຍລູກຊີ້ນໜຶ່ງລູກຊີ້ນວ່າຊັ້ນຊະເນາະ. ເຮັດເລັກໆນ້ອຍໆກໍດີກວ່າບໍ່ເຮັດຫຍັງເລີຍພີ່ນ້ອງເນາະ. ໄປ ໃສລະກຸນແຈລົດບາດນີ້? ໂອ້ ເຫັນແລ້ວ ເຫັນແລ້ວ. ລົມພີ່ນ້ອງເນາະ ມື້ນີ້ກໍໄດ້. ໄປພີ່ນ້ອງໄປ ພົບພໍ້ກັນພຸ້ນແຫຼະ ຢູ່ບ້ານຊ່ອງເຮືອນຊານຂອງປ້າລັດເພິ່ນພີ່ນ້ອງເນາະ. ແກ່ໄປກາງບ້ານຢູ່ ວ່າຊິບໍ່ຖ້ວງບໍ່ເນາະ ເອົາໄປໃຊ້ ຊິບໍ່ຂໍສຸດທາງຊິບໍ່ເນາະ. ແຕ່ວ່າເຮົາເອົາໃສ່ລົດໃຫຍ່ມາຫຼາຍນັ້ນ ແບ່ງເບິດພີ່ນ້ອງເນາະ ແຕ່ວ່າອັນນີ້ເຮົາເອົາໃສ່ລົດຈັກມາໄດ້ສ່ຳນີ້ເນາະ ກໍເລີຍເອົາມາຖິ້ມໃສ່ລົດໃຫຍ່ບ່າວບຸນສາລະວັນເພິ່ນ. ເຮົາກໍບິແບ່ງໄວ້ໃຫ້ທາງເພິ່ນໄດ້ຄ້ຳໄດ້ຂາຍນຳແດ່ແຫຼະພີ່ນ້ອງເນາະ. ໄວ້ໃຫ້ເພິ່ນບິແບ່ງລູກເຕົ້າຫຼານເຫຼນມາຫຼິ້ນນຳເຮືອນນຳຊານ ໄວ້ໃຫ້ເພິ່ນບິແບ່ງລູກໃຫ້ຫຼານເພິ່ນພີ່ນ້ອງເນາະ. ຄັນວ່າເຈົ້າຂອງເພິ່ນມາເບິດກໍ ຢ້ານຊອກຊ່າງມາຢູ່ມາເຊົາ ແລ້ວກໍພໍໄດ້ເອົາໄວ້ຍົວະຊ່າງຫັ້ນນະພີ່ນ້ອງເນາະ. ອັນນີ້ກໍເປັນກາງບ້ານພີ່ນ້ອງເນາະ ຈະມີທາງຄອນກຣີດຢູ່ໃນ ແຕ່ວ່າບໍ່ໄດ້ຂຶ້ນໄປ ອັນນີ້ຊິມາງ່າຍກວ່າເນາະ. ໄປພີ່ນ້ອງ ພົບພໍ້ກັນຢູ່ບ້ານຊ່ອງເຮືອນຊານຂອງແມ່ນ້ອງເຊີລິນເພິ່ນເນາະ. ເອົ້າ ນັກຮຽນເຮົາກໍເລີກຮຽນມາເນາະ. ໄປນ້ອງໄປ. ເອົາ ພີ່ນ້ອງເນາະ ມາບ້ານຮອບນີ້ກໍທາງນາຍບ້ານເພິ່ນເນາະ ເອົາຈາກລົດດິນມາຖົມທາງວ່າຊັ້ນຊະພີ່ນ້ອງເນາະ ປັບໃຫ້ມັນດີຂຶ້ນເນາະ ກ່ອນຊິຮອດໜ້າຝົນອີກປີນີ້. ໃສລະ ຄືເຫັນລົດແມ່ນ້ອງນິວຢູ່ນີ້ເນາະ. ໃສລະ ຊື້ລູກຊີ້ນແດ່. ປາດໂທ້ ມາແລ້ວ ໃສແລ້ວ. ຫາກະຕື່ນບໍ່ນີ້ ຄືບູດແທ້. ມັງເຕັ້ນໆເນາະ. ມັນຫຍັງອັນນີ້ ມັນຫຍັງອັນນີ້? ໃສແມ່ເພິ່ນໄປໃສລະປ້າ? ແມ່ເພິ່ນໄປໃສລະ? ເອີຍ ສະຫຼອງເນາະ. ໄດ້ແລ້ວ ເບິ່ງ ປີໜ້າເບິ່ງດູ. ໃຈ ສຸດໃຈແລ້ວ ສຸດໃຈກ່ອນ ເລັວໆ. ກໍບໍ່ເປັນຊ້ຳ ບາດນີ້ຕາຍແລ້ວກັນພີ່ນ້ອງເນາະ. ໃຊ່ແລ້ວ ທຸຈ້າກ່ອນ ທຸຈ້າກ່ອນ. ໜ້າກະຕື່ນບໍ່ປ້ານີ້? ໄດ້ເຫັນແລ້ວບາດນີ້ວິນເນີນັ້ນ. ໃສ່ວິນເນີມານີ້. ບັດຢູ່ຫ້ອງຫັ້ນເອີ້ນແຊວໆຢູ່. ບັດມາຮອດຫາບັດວ່າບູດຕະເຍາະຢູ່. ຖ້າວ່າວຸ້ນເພິ່ນໄປໃສກໍ ອັນນ່າ ແມ່ນ້ອງນິວ? ອອກວຽກບໍ່? ໂດຍ ໂດຍ. ໃຊ່ລະ ໃຊ່ ຫືແນວໃດດຽວນີ້? ທຸຈ້າແຫຼະ ທຸຈ້າແຫຼະ ທຸຈ້າກ່ອນ ໃຊ່ ທຸຈ້າກ່ອນ. ໄດ້ຈັກໄມ້ແລ້ວມື້ນີ້? ຂາຍໄດ້ຈັກໄມ້ແລ້ວກັບແມ່ເຈົ້າ? ຫື ປາເຕີ ກິນໄດ້ຈັກໄມ້? ພໍດີເອົາບັກກ້ວຍມາເນາະ ລອບນີ້ໄດ້ເອົານ້ອຍ ກຳລັງຫ້າວ. ເອົາມາມື້ວານນີ້ ພໍດີເພິ່ນວ່າຊິເອົາໃຫ້ຫຼາຍ ແຕ່ເພິ່ນເອົາມາບໍ່ໄດ້ ເອົາໄວ້ເພິ່ນ ລົດໃຫຍ່ເພິ່ນແລ່ນໄປບ້ານແກ້ງທອງ ຂ້ອຍກໍເລີຍແກ່ໄປໄດ້ສ່ຳນີ້ ເອົາໄປໃສ່ລົດໃຫຍ່. ເອົາໂຕມັນສຸກນີ້ແຫຼະມາກິນນີ້. ກ້ວຍຫຍັງ ເຄີຍເຫັນຢູ່ບໍ່ນີ້? ບໍ່ ຍັງບໍ່ທັນສຸກເດ້. ອັນນີ້ເອົາໄວ້ລົງໄປໃຫ້ທາງປ້າໃຫຍ່ກັບປ້າເຕີເພິ່ນ. ຍັງແຫຼະ ຂຶ້ນມາພີ້ກ່ອນ. ເອົາໄປລູກປະ ໄປລູກປະ. ເອີຍ ເບິດຂະໜົມປ້າຈັກຖົງແລ້ວມື້ນີ້ຫະ? ບໍ່ໄດ້ມີເງິນຈ່າຍໃຫ້ໃດ. ນະ ສຸກແລ້ວບໍ່ວະ? ກຳລັງຫ້າວ. ໂດຍ ເຈົ້າ ແຕ່ທຸຈ້າປ້າລຸງແລ້ວ ຈ້າແລ້ວຈ້າ ທຸຈ້າແລ້ວ ທຸຈ້າແລ້ວ. ວິນພານ້ອງເຮັດນະລູກ. ສະບາຍດີຊະ ທຸຈ້າແລ້ວບໍ່? ສະບາຍດີ. ສະບາຍດີ. ໃສ່ຄືບໍ່ເຫັນປາກເລີຍ. ຂ້ອຍບໍ່ເຫັນໄດ້. ຮະ ເອີຍ ຮ້ອງເວີກໆໃສ່ຢູ່. ຈຸກຈຸກບໍ່? ເຮີ້ຍ ຊິມເບິ່ງວິນ. ແຊບແລ້ວ. ກ້ວຍນີ້ກຳລັງຊິສຸກ ຕ້ອງບົ່ມໄວ້ເດ້ນີ້. ອັນນີ້ກໍແກ່ແລ້ວ ໂຕນີ້ນະ ໂຕນີ້ລາວວ່າເອົາໄວ້ຫຼາຍມື້. ແມ່ນເດ້. ບໍ່ ກ້ວຍໄຂ່ ເຊັ່ນກ້ວຍໄຂ່ກໍນ້ອຍໆ ກ້ວຍໄຂ່. ຄືບໍ່ເຄີຍມີພໍ່ເດ້ລູກ. ຫື ມາລູກ. ບໍ່ເຄີຍມີພໍ່ ຖືກແລ້ວ. ເບິ່ງອັນນີ້ນະວ່າມີພໍ່ແຫຼະທີ່ໃກ້ຊິດທີ່ສຸດ ແລ້ວມີທາງວິນມັນກໍຢ້ານເນາະ. ວິນ ວິນມາ ມັນແລ່ນ ຢ້ານບໍ່? ຢ້ານອ້າຍບໍ່? ແລ້ວ ບັດວ່າເມືອເຮັດໄຫ້ເມືອນຳລາວນະ. ໄປເຮັດໄຫ້ນຳລາວ. ກະກະ ກະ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 . ມື້ເຊົ້ານີ້ຕື່ນມາແຕ່ຕີ 4 ປີ້ນໄປຈົກຫູຈົກຕາຢູ່ ລູກກໍໄດ້. ມາໜຶ່ງຊິ້ນແຕ່ເຊົ້າໄດ້ຊະເນາະ. ກໍມັນຈຶ່ງນອນແມ່ນວ່າ ຍັງນີ້ຮະ. ຫາກິນຂະໜົມນຳແມ່ ແມ່ເຮັດຂະໜົມນະ. ເພິ່ນເຮັດຂະໜົມໄປຈັ່ງຫັ້ນນະ. ຂະໜົມກ້ວຍ ກ້ວຍມັນສຸກຄັກ. ອໍ ກ້ວຍສຸກຄັກ ແລ້ວເພິ່ນເຮັດຂະໜົມກ້ວຍ. ຢູ່ໃນພຸ້ນບໍ່ປະ? ຢູ່ໃນເພິ່ນທອດແກະຢູ່ໃນ. ມັນລົມເດ້. ບໍ່ແມ່ນໄຫ້ກຸງງວກຢູ່ຜູ້ດຽວບໍ່ຈັກ ອັນເຮັດບໍ່ເປັນ. ເບິ່ງກ່ອນ ເບິ່ງເດີ ເບິ່ງ ໄປເບິ່ງເດີ ໄປເບິ່ງແມ່ເດີ. ໄປ ນີ້ໆ ມາກິນກ້ວຍນີ້ ຕ້ອງກິນກ້ວຍໄປ ແນມໆໄປ. ແທ້ນີ້ ເປັນແຕ່ຫຶຫັ້ນແຫຼະ ກັກໆໆຫັ້ນແຫຼະ. ແຂນເພິ່ນ ວ່ານະ ກັກໆໆໆ. ໂອ້ ເພິ່ນຊິພາກັນໄປໃສນະ? ອໍ ໄປກິນລ້ຽງອັນນີ້ເນາະ. ແມ່ນແຫຼະ ຊອງກໍມີ ຍັງບໍ່ໃຫ້ເພິ່ນຢູ່. ມີຊອງພ້ອມບໍ່? ຊອງອີກໄປໃສ? ເພິ່ນນະ ໄປ ປ້າເປັດກໍເອົາມາໃຫ້ ແບບວ່າເພິ່ນຜູ້ໃດເຂົ້າໂຫວດ ເພິ່ນກໍຝາກຊອງໃຫ້ ໄປໃຫ້ຍາດເຈົ້າ. ປ້າເປັດນຳເຂົາບໍ່? ບໍ່ໄດ້ຖາມນະ ຈັກເຂົາວ່າຜູ້ວ່າຄູນນີ້ແຫຼະວ່າ. ເລີຍ ອໍ ເພິ່ນຝາກໃຫ້ຍາດໃນນັ້ນ. ໄປເອົາຊອງໄປສົ່ງ ແລ້ວກໍໄປກິນໄດ້ໄປ ໂຕຈີນໄດ້ເລີຍນະ ໂຕຈຸງໂຕຈີນນະ ມີລຳວົງອີກໄດ໋. ມີລຳວົງຢູ່ບໍ່? ບາໂຕ. ເບິ່ງຄີບອດເພິ່ນນະ. ຂະເຈົ້າເຂົາບໍ່ໄດ້ກິນເບຍເດ້ເນາະ ກິນແຕ່ນ້ຳຫວານໄດ໋. ຈັກໄດ້ເຮີ້ຍ. ບໍ່ ເພິ່ນບໍ່ໄດ້ກິນ ບໍ່ໄດ້ກິນໄດ໋. ອະລີບໍ່ໄດ້ກິນ ງານດອງເພິ່ນກໍບໍ່ໄດ້ກິນໄດ໋ ເພິ່ນຖືສາສະໜານີ້ນະ. ອ້າວ ບໍ່ໄດ້ຜູກແຂນຊື່ເນາະ. ອອກໄປໝູ່ລັດນະ ເມົາເທົ່າໃດແກັດ. ເອົ້າ ບໍ່ແລ້ວ ຄວາມໝາຍວ່າໃນງານຫັ້ນນະ ໃນງານເພິ່ນບໍ່ໄດ້ກິນໃດ໋. ເຮົານີ້ກິນຢູ່ແຕ່ວ່າ ໃນງານດອງນະກໍບໍ່ໄດ້ກິນ ຖ້າວ່າກິນຢູ່ຂ້າງນອກຈັ່ງຊີ້ນະກິນ. ຢູ່ນອກໄດ້ ແຕ່ໝາຍຕອນໄປຈັດງານ ຄືຂາວແທ້ວິນ. ແບ່ງມາໃຫ້ອິນເຕີນຳແດ່. ພໍແລ້ວ ນັ້ນ ຍັງຢາກໃຫ້ວິນນະ ວິນນະ. ແຫຼ້ຊ້ຳລູກເຈົ້າຂອງກໍໄດ້. ແຫຼ້ດອນແຕ່ເພິ່ນຂາວ. ດີ. ໃສ່ປ້າເອີ້ນນະ ປ້າເອີ້ນນະ. ພໍ່ບໍ່ຢູ່ ຈົນວ່າອາໄສໃຜ ອາໄສປ້າໄດ້ ປ້າເອີ້ນບໍ່ຕີງໄປແມ. ໄປ. ລຸງໃຫຍ່ກໍ ໂທໄປຫາປ້າລຸງໃຫຍ່ ຊວນລົງຫ້ວຍອີກແລ້ວ. ໂດຍ ເອົາ ພີ່ນ້ອງເນາະ ບ້ານເຮົາແຂກໄປໄກມາກະເອີ້ນໃສ່ກັນແຊວໆເນາະ. ຍ້າຍໄປເດີ ຍ້າຍສະຖານທີ່ໄປເລີຍຈຸ. ເອີ້ນເອົາ ເອີ້ນເອົາ ພີ່ບ່າວວ່າກໍບໍ່ຫຍັງດອກ ລູກຊີ້ນວ່າ ຂະມັງບໍ່ ລະຂະມັງຢູ່ເດ້. ເອົາແລ້ວລະກະ ເອົາແລ້ວ ໄດ້ຈັກໄມ້ລະ ລູກກິນຈັກໄມ້ລະ. ເອີ ໄປ ໄປນັ່ງຫ້ອງນີ້ ໄປ ເອີ້ນລູກຄ້າ ເອີ້ນລູກຄ້າໄດ໋ ເອີ້ນລູກຄ້າເດີ. ພຸ້ນ ຍ້າຍໄປພຸ້ນເດີ ໄປບ່ອນເພິ່ນເຮັດງານພຸ້ນເດີ. ເອີ ກໍຫົວຊິ ເພິ່ນກໍມີແນວກິນຢູ່ວະ. ໄປ ຍໍໝໍ້ ເດີ ຊື້ຊ່ອຍນຳເນາະ ນັ່ງສອງຄົນນີ້ເດີ ນັ່ງເດີ ຍໍໝໍ້ເດີ ຍໍໝໍ້ເພິ່ນເດີ ນັ່ງຂາຍເດີເດີ. ຄັນບໍ່ຊື້ກໍອ້າຍວິນຕີຖົງ ເຈົ້າຈັບໃສ່ເດີ. ເອີ ອັນວ່າລຸງກັບອັນບ່າວບຸນເພິ່ນໄປງານໃສເກາະ? ຊື້ຕົ້ນໄມ້ ໄປຊື້ຕົ້ນໄມ້ໃຫ້ອ້າຍໂມວ່າ. ອໍ ອ້າຍໂມພຸ້ນ. ໂອ້ ຕ້ອງໄປສະຫວັນກ່ອນໄດ໋ເນາະ. ໂດຍ ຕ້ອງຂຶ້ນສະຫວັນນີ້ກໍແລ່ນຂຶ້ນພຸ້ນໄປໜ້ອຍເນາະ. ບ້ານອີສັງ ດົງບັກງອກ ດົງບັກແງວພຸ້ນ. ເລີຍດົງບັກແງວໄປ ໄກບໍ່ໄກເນາະ. ບໍ່ແມ່ນບໍ່ ບ້ານດົງບັກແງວ ບ້ານຫ້ວຍຊອກຫ້ວຍຊາຍ ບ້ານອີສັງພຸ້ນ. ເອີ ບ້ານ ຂຶ້ນໄປພຸ້ນແຫຼະ. ເອີ ເຄີຍໄປນຳເພິ່ນຢູ່ພີ່ນ້ອງເນາະ. ບ້ານນ້ອງແຕຫັ້ນແຫຼະ. ໄປບ້ານອ້າຍໂມນັ້ນສາມສີ່ຮອບແລ້ວ ໄປນຳລຸງເພິ່ນເນາະ. ໄປບັດໃດກໍແລ່ລຳແລ່ລຳ ຢ້ານອັນຕົ້ນໄມ້ຫັກໃສ່ຫົວຄໍນະ ຕົ້ນໄມ້ສູງນະ. ໄດ້ລູກ ຫຍັງອັນນີ້ ໄປເບິ່ງແມ່ເດີພຸ້ນ ແມ່ເຮັດຫຍັງຢູ່ໃນ ໄປ ໄປຊ່ວຍແມ່ໄປ. ໄປ ໄປເບິ່ງ ໄປເບິ່ງເດີ ໄປ ລູກໄປ ນຳປ້າໄປ ນຳປ້າ. ບໍ່ໄປໃສບາດນີ້ ນ້ອງລຸງແກ່ບໍ່ເຮີ້ຍນະ. ໄປ ໄປ ຕາຍ່າງເອົາເດີ. ອຸ້ຍ ອໍ ໂຕໄມ້ພະລາຊະທານບ່າວບຸນຊ່ຳໃດນີ້ຮະ. ເອີ ເອີ ເນາະ. ໄປລູກໄປ ເຂົ້າໄປຫາແມ່ຢູ່. ໄປໃສ ໄປຍ່າງ ຍ່າງ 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 ຍ່າງເປັນບໍ່? ຊິໄປໃສນະ? ໃສແມ່ຢູ່ໃສ? ແມ່ຢູ່ໃສ? ໃສແມ່ຢູ່ໃສ? ແມ່ຢູ່ໃສ? ແມ່ຢູ່ທາງໃດ? ໄປ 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 ໄປຫາແມ່ໄປ ມາພີ້. ຄົນນ້ອຍເອີຍ ກິນຂະໜົມປ້າເບິດຈັກຫໍ່ແລ້ວມື້ນີ້. ເອີ ໄປລ້າງຖ້ວຍໃຊ້ແທນເດີເຈົ້າ. ໄປ ຍ່າງ ເອີຍ ໄດ້ລະ ລົງໄດ້ຢູ່ບໍ່? ເບິ່ງຄ່ອຍໆ ຄ່ອຍ ຄ່ອຍເດີລູກເດີ. ເອົາ ໂຕ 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 ໄປຍ່າງ ຍ່າງໂອ້ ໃສ ຍ່າງ ຍ່າງ ໄປເຄາະປະຕູເລີຍ. ແລ້ວກັນ ໃສທາງແມ່ເພິ່ນເຮັດຈັງນໍເນາະ. ເຖົ້າ ໃສລະ ໄປ ຍ່າງ ຍ່າງ ເອີ້ນຫາແມ່ເດີ ເອີ້ນໄປ ເອີ້ນຫາແມ່ໄປ ຍ່າງ ຍ່າງ. ດຽວປະຕູຊິດີດມືນະ ເຂົ້າໄປ ໄປເລີຍ. ໄປໃສນະ ໄປໃສນະ? ຫັ້ນ ແລ່ນໄປຫາແນວກິນໂລດໄດ໋ຫະ. ມາພີ້ ມາພີ້ ເລັວ ມາພີ້ກ່ອນ. ໃສເດ້ເນາະ ເຮັດອີສັງເດ້ທາງໃນນີ້. ເອີຍ ມາເດີ ຟືນໄຟກໍບໍ່ເປີດ. ໃສ ປາດໂທ້ ເຮັດອີສັງອັນນີ້? ທອດຂະໜົມກ້ວຍ. ຜ່າຢູ່ບໍ່ກ້ວຍນັ້ນ? ຜ່າແຕ່ວ່າ ນີ້ອັນໃດ ອີຫຍັງ ຂະຫຍຳເອົາ. ຂະຫຍຳແລ້ວທອດ. ຂ້ອຍວ່າຊິປັ້ນ ແລ້ວຂ້ອຍປັ້ນບໍ່ໄດ້ ມັນໜຽວ. ໂອ້ຍ ເຂົາກໍຜ່າເປັນກີບເອົາ. ລູກສາວມັນ ເຮັດສູດໃໝ່ເດ້ ສູດໃໝ່ອີກ. ສູດແບບວ່າຂະຫຍຳ ຊິກ້າກິນຢູ່ບໍ່ລະບັດ? ຕອນແລກຊິວ່າຊິປັ້ນຂະໜົມໄຂ່ເຕົ່ານົກກະທານີ້ ປັ້ນບໍ່ໄດ້ ມັນເຫຼວ. ແຂງບໍ່? ໜຽວ. ເອົາກ້ວຍມາໃຫ້ປ້າ ເພິ່ນຊິເອົາລົງໄປໃຫ້ລຸງໃຫຍ່ ປ້າໃຫຍ່ເພິ່ນກ່ອນ. ເອົາລູກ ຍັງບໍ່ສຸກໜ້ອຍໜຶ່ງ. ໃຊ່ລະ ມືດຊ້ຳ ເປີດໄຟນີ້ກະ. ເອີ ໄປໃສລູກ ໄປໃສນະ? ວ່າຊິລົງໄປຫາລຸງໃຫຍ່ ເພິ່ນຊິພາໄປຫາຢູ່ຫາກິນນະ. ໃສລູກ ໄປໃສ? ບໍ່ຢູ່ບໍ່ນະແມ່ນີ້ ບໍ່ຢູ່ບໍ່? ໄປຍ່າງ ຍ່າງລູກຍ່າງ. ໃສ ໃສ ມາພີ້ໄປ. ເຕາະເຕະ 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 ເອະ ເອະ ຄົນນ້ອຍເອີຍ. ອຶບ ໄປ ຄ່ອຍເດີ ຄ່ອຍເດີ ລົ້ມເດີ ຫາວິນເດີ. ໄປ ຍ່າງເລີຍ ພຸ້ນ ຫາວິນໄປ ພໍ່ຊິລົງໄປຫາລຸງໃຫຍ່ແລ້ວ ໄປ. ໃສ ໄປ ພຸ້ນ ຂຶ້ນໄປ ບໍ່ຂັບກໍຢ່າ ບໍ່ຟ້າວຂັບ ເປັນຫຍັງຈັ່ງຂັບ ເປັນຫຍັງຈັ່ງຂັບລົດ ຂຶ້ນ ອຶບ ໄດ້ບໍ່ບາດ ເອົາ ອຶບ. ອ້າວ ໄປກໍເດີ ໄປກໍເດີ ສະພາເດີ ໄປອັນເຮືອນລຸງໃຫຍ່ກໍເດີຊັ້ນເດີ. ໂດຍ ຖ້າເພິ່ນຊິພາໄປຫາຢູ່ຫາກິນໜ້ອຍເນາະ. ໂດຍ ຄືຊິບໍ່ໄດ້ຖ່າຍຄລິບຖ່າຍພາບໃຫ້ປ້າລຸງເບິ່ງດອກພີ່ນ້ອງເນາະ. ໄປກ່ອນ ຢູ່ນຳປ້າເດີລູກເດີ ສະບາຍກ່ອນ. ໂດຍ ຈ້ະ ບໍ່ຕ້ອງໄປກໍຢ່າລູກເອີຍ. ໂອ້ ປີນໄປໂລດເນາະ. ໂອ້ຍ ເຕີ ເປົ່າໝໍ້ໃຫ້ລູກເອີຍເນາະ. ເບິ່ງໃສ່ ປາໂຕ ລູກຊີ້ນພີ່ນ້ອງເນາະ ໄສ້ກອກ. ເພິ່ນຂາຍໄມ້ເທົ່າໃດປ້ານີ້? ໄມ້ລະສອງ ໄມ້ລະຫ້າ. ປາໂຕ ເໝົາໂລດບໍ່? ຊິໄປໃສແລ້ວ? ພໍ່ຊິໄປເຮືອນລຸງໄດ໋. ໃຊ່ລະ ຈັກໜ້ອຍພໍ່ມາເດີ. ຂາຍລູກຊີ້ນໃຫ້ມັນເບິດເດີເຈົ້າ. ໄປໆ ຢູ່ນຳປ້າໄປ. ກໍຊິຮືແລ້ວເດ້ນີ້. ໄປໆ ອ້າຍວິນຊິພາໄປຊື້ນົມໄປ ກິນນົມໄປ. ຮືແລ້ວເດ້. ຮະ ບໍ່ໄປບໍ່? ພໍ່ຊິໄປຫາຄົມຢູ່ຄົມກິນໄດ້ບັດນີ້. ຫາຄັນຄໍໄປໃຫ້ປ້າເປົ່າໄປ ໃຫ້ປ້າເປົ່າໄປ. ປ້າເປົ່າເຊົາເດີ ໄປ ໄປ. ແໜ່ ບໍ່ໄປຊ້ຳບາດນີ້ ປ້າລຸງເອີຍເນາະ. ຕິດກັນໄປຂະໜົມຕັງມີບາດນີ້. ໄປຢູ່ນຳອ້າຍວິນໄປລູກ ໄປ ໄປບໍ່? ໄປແລ້ວ ເຕີ ເຕີ ເຕີ. ເນາະ ກິນທົ່ວ. ນີ້ໆ ໄປ ໄປຢູ່ນຳອ້າຍວິນເດີລູກເດີ. ໄປ ໄປຫຼິ້ນອ້າຍວິນເດີ. ໄປ ໄປ ອ້າຍວິນເອີ້ນໄປ. ວ່າຊັ້ນ. ເອີຍ ລູກເອີຍ ໄປ ໄປ ໄປ. ພໍ່ຊິໄປ ລຸງຊິພາພໍ່ໄປຫາກິນໄດ໋ ໄປໄກໄດ໋. ໄປຫາປາມາກິນໄດ໋ ລຸງວ່າໄດ໋. ລຸງພາໄປງົມປາໄດ໋ລູກ ໄປ ໄປລູກໄປ ໄປຢູ່ນຳອ້າຍວິນເດີ. ແມ່ເພິ່ນຍັງບໍ່ທັນແລ້ວຢູ່ເນາະ ປ່ຽນສູດກະທຶກຢູ່ຫັ້ນກໍໄດ້. ປາໂທ້ ເພິ່ນແກ່ດິນໄປໜ້ອຍເນາະ ເຂົ້າໝໍ້ໄປແລ້ວນີ້. ບືນໆເລີຍ ບືນໆເລີຍ. ອຸ້ຍ ລົດຄືກັນແທ້ເລີຍ. ໄປ ໄປກັນເດີບາດນີ້. ບາຍບາຍ ບາຍບາຍ. ຈຸບກັນ ຈຸບກັນ. ໂອ້ຍ ແຮງຈະດີ. ເອົາ ພີ່ນ້ອງເນາະ ໄປບ້ານລຸງໃຫຍ່ເພິ່ນກ່ອນ ພີ່ນ້ອງເນາະ ເພາະວ່າເອົາກ້ວຍລົງໄປສູ່ເພິ່ນເນາະ ປ້າລັດໄດ້ ເລີຍປ້າໃຫຍ່ກັບປ້າເຕີບັດ. ຮຶບ ຮຶບ ປາໂຕ ກໍກົ້ນມັນຢູ່ບັດນີ້ເນາະ. ເອົາຂອງມາຝາກນີ້ ຂ້ອຍຈັບມັນຊິແລ່ນນີ້. ເອົາ ລຸງໄປໃສລະ? ໄປແລ້ວບໍ່? ໂດຍ ສະບາຍດີເຈົ້າ. ຈັບດີເດ້ ຊິໄດ້ໄລ່ຄຸບເອົາໄດ້ຫາ. ເນາະ ໂດຍ ໂດຍ ໄດ້ຜູ້ລະຫວີສອງຫວີຫັ້ນແຫຼະເນາະ ມີຢ່າງລະກ້ວຍ ແຕ່ກ້ວຍອີ່ຫຍັງເພິ່ນເອີ້ນ. ໂດຍ ເອົາໄວ້ລະ ເອົາຂຶ້ນໄປໃຫ້ປ້າກິນ. ຍັງບໍ່ທັນສຸກເດ້ນີ້. ແມ່ນແລ້ວວະ ອັນກ້ວຍ ຄືກ້ວຍງາວ. ກ້ວຍນ້ອຍໆ ກ້ວຍໄຂ່ນະ. ບໍ່ແມ່ນ ໂຕນີ້ຢາກໄດ້ໂຕນີ້ບໍ່ ມາໜ້າຊິເອົາມາ ບໍ່ອຶດໜໍ່ມັນເທົ່ານະ. ວ່າຊິ ລຸງວ່າຊິຊວນໄປຫາຢູ່ຫາກິນນີ້ແຫຼະ ແຕ່ເພິ່ນໄປໃສລະ? ຢູ່ນຳແມ່ຜູ້ ຂຶ້ນໄປອັນເບິ່ງໝໍ້ເພິ່ນກິນນີ້ ລົມພັດກະຊິປິວແລ້ວໝໍ້ລາວກະໄດ້ ຈັກກະບາກກະເບາະລາວຍັງວ່າຢູ່. ໂດຍ ໂດຍ ເອົາໄວ້ເລີຍ. ເອົາໄປໃຫ້ປ້າກະຢ່າງລະຫວີຄືກັນ. ໜໍ່ໄມ້ບໍ່? ໜໍ່ໄມ້ຊື້ແຕ່ມື້ກ່ອນເລີຍ ເອົາໄປໃຫ້ເຂົາເຈົ້າເບິດຊ້ຳ ບໍ່ໄດ້ເອົາມາ. ແມ່ນເລີຍ ມັນແຂງ. ປາດໂທ້ ລົມແຮງຈັງ. ຮະ? ມາແລ້ວ ລຸງເພິ່ນຢູ່ໃສເກາະ? ຫຼັງບ້ານບໍ່? ປາດໂທ້ ເອົາ ປາດໂທ້ ເຖິງຢູ່ຄັກອີ່ຫຼີເນາະ. ພ້ອມແລ້ວບໍ່? ໂດຍ ໂດຍເນາະ. ພ້ອມແລ້ວບໍ່? ຊິພາໄປໃສມື້ນີ້? ຊິພາໄປໃສມື້ນີ້? ເນາະ ລົມຊ້ຳ. ກິນເຂົ້າກິນນ້ຳແລ້ວບໍ່ເຈົ້າ? ຍັງຕອນທ່ຽງບໍ່? ກິນຫຍັງລະບາດນີ້? ຊື້ໄຂ່ມາທອດແລ້ວ ສະບາຍສຸດ. ຮະ? ແມ່ນເອົາຫຸງມາຕຳບໍ່ລຸງ? ໂອ້ ເນາະ ເອົາ ສະດວກສະບາຍພີ່ນ້ອງເນາະ ຢູ່ເຮືອນປາເຕີເພິ່ນນັ້ນກໍໄດ້. ອັນນີ້ກໍເປັນເຮືອນລຸງໃຫຍ່ເນາະ ມັນໂລ່ງດີນະພີ່ນ້ອງເນາະ. ຍາມເຂົ້າຂຽວນີ້ແຮ່ງຄັກອັນນີ້ເນາະ ຢູ່ແບບງຽບໆໄດ້ ຢູ່ທາງຫຼັງບ້ານນີ້ ຢູ່ສະບາຍໄດ້ເນາະ. ເອົ້າ ເວົ້າກັນຫຼາຍຢ່າກັນຫ່າງພີ່ນ້ອງເນາະ. ໂອ້ ເພິ່ນມີຮອດຕົ້ນບັກສາລີຢູ່ໃດນີ້ເນາະ ຕົ້ນບັກທັບທິມຫັ້ນນະ ຕົ້ນບັກສາລີ ຕົ້ນທັບທິມເນາະ. ແຕ່ເກົ່າບໍ່ມີ ເພິ່ນພາກັນຊື້ມາປູກ ຜັກຫຍ້າຄາຫຸ່ນ ເພິ່ນປູກເຕັມສວນພີ່ນ້ອງເນາະ. ພໍໄດ້ມາຂໍກິນແຕ່ນຳລຸງໃຫຍ່ເພິ່ນນີ້ແຫຼະເນາະ. ສຳລັບຄລິບນີ້ເນາະ ຖ້າບໍ່ເບິ່ງຂໍຕົວລ່ຳລາແລ້ວພີ່ນ້ອງເນາະ. ພົບພໍ້ກັນຄລິບໜ້າເນາະ. ໄປແລ້ວພີ່ນ້ອງເນາະ ຢູ່ດີມີແຮງເບິດສູ່ຜູ້ສູ່ຄົນທີ່ເຂົ້າມາຮັບມາຊົມຊ່ອງຢູທູບບ່າວເພິ່ງເຄີຍຫຼາຍຄືເກົ່າເນາະ. ໄປແລ້ວພີ່ນ້ອງ ສະບາຍດີເຈົ້າ.